ສະບາຍດີ, ນ້ອງຊື່ທ້າວ ມາກຸດ ຄຸ້ມເພັດສະວົງ ເປັນຜູ້ຈັດການສະໂມສອນຈັນສີ FC. ຕອນນີ້ການກຽມພ້ອມຂອງເຮົາກະຖືວ່າດີພໍສົມຄວນ. ການກຽມພ້ອມນັກກິລາ ແລະ ການຝຶກຊ້ອມ ຕອນນີ້ຢູ່ລຳດັບປະມານ 90% ຍັງບໍ່ທັນເຕັມຮ້ອຍດີປານໃດເທື່ອ. ນັກກິລາປີນີ້ແມ່ນເຮົາເສີມຄົນໃໝ່ເປັນຈຳນວນຫຼາຍ ແລ້ວກະຊິມີນັກກິລາປີກ່ອນມາເສີມອີກໜ້ອຍໜຶ່ງເຈົ້າ. ເປົ້າໝາຍຂອງທີມເຮົາປີນີ້ກະຊິເຮັດໃຫ້ດີກ່ອນປີທີ່ຜ່ານມາ, ຫວັງວ່າອາດຈະຕິດໜຶ່ງໃນຫົກ. ວາງແຜນການຕະຫຼາດຫຼັກໆ ເຮົາກະຊິມີການຕະຫຼາດຢູ່ເພຈຂອງສະໂມສອນເຮົາເນາະ, ຊິມີອັບເດດການເຄື່ອນໄຫວໃຫ້ແຟນບານເຂົ້າມາຊົມມາເຊຍສະໂມສອນເຮົາ, ແລ້ວກະຊິມີເສື້ອຂອງສະໂມສອນວາງຈຳໜ່າຍ. ເປົ້າໝາຍນັດທຳອິດກະເຈີທີມ ກະຖືວ່າມີນັກກິລາທີ່ແຂງແກ່ງຫຼາຍ, ເຮົາກະຊິພະຍາຍາມເກັບສາມແຕ້ມໃຫ້ໄດ້ເຈົ້າ. ສຸດທ້າຍນີ້ກະຂໍເຊີນຊວນແຟນບານໝົດທຸກຄົນເນາະ, ເພາະວ່າສະຫະພັນຈັດລາຍການດີໆມາໃຫ້, ຊິມີວັນເສົາ ແລະ ວັນອາທິດ ເລີ່ມແຕ່ 2 ໂມງ ຫາ 6 ໂມງ ໃຫ້ທຸກຄົນມາຊົມມາເຊຍທີ່ສະໜາມສະຫະພັນບານເຕະແຫ່ງຊາດຫ້ວຍຫົງເຈົ້າ.